ອາດືນີ້ມີຈັກຫຼັງຄາເຮືອນ? 80. ນີ້ເຫັນບໍ່ Make in Thailand ນະ ມັນຈະຂຽນໃສ່ວ່າ ນ້ອງເນາະ ເປັນສາຍຄໍປະຈຳຊົນເຜົ່ານະ ທາງເຂດທາງພາກໃຕ້ເຮົາ ບໍ່ວ່າຈະ ພີ່ນ້ອງ ອັນນີ້ມັນເປັນກະສອບປຸຍນະ. ແຕ່ກະຊອບກໍຄືກະເຊ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດກັບທີມງານນະ ໄດ້ພາພໍ່ແມ່ພີ່ນ້ອງມາທີ່ໝູ່ບ້ານໃນເຂດເມືອງສະໝວຍ ແຂວງສາລະວັນພີ່ນ້ອງນະ. ໝູ່ບ້ານນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ທ່າມກາງເສັ້ນທາງໂຮຈິມິນນະ ຫຼືວ່າທ່າມກາງເສັ້ນທາງສົງຄາມແຕ່ສະໄໝກ່ອນພີ່ນ້ອງ. ແຕ່ວ່າມາໃນປັດຈຸບັນນີ້ກໍຈະເປັນເສັ້ນທາງຫຼັກ ເສັ້ນທາງທີ່ວ່າເພິ່ນໃຊ້ຫຼັກໆໄປຫວຽດນາມນັ້ນເອງພີ່ນ້ອງເນາະ. ເອົາ ດຽວຕິດຕາມ ແລະ ຮັບຊົມໄປນຳກັນ. ໝູ່ບ້ານນີ້ກໍຄືໝູ່ບ້ານອາດືນະ. ໝູ່ບ້ານນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ຕາມເສັ້ນທາງໂຮຈິມິນ ຫຼືວ່າເສັ້ນທາງທີ່ຈະໄປຊາຍແດນລາວຫວຽດນາມນະ. ຊ່ວງນີ້ກໍເປັນຊ່ວງລະດູຝົນເດີ ຊາວບ້ານເຂົາເຈົ້າກໍທີ່ຢູ່ເຮືອນຢູ່ຊານໃຜມັນພີ່ນ້ອງເອີຍເນາະ. ການໄປໄຮ່ໄປສວນກໍຊ່ວງນີ້ກໍໂຈະຊະກ່ອນນະ ຢຸດຊະກ່ອນ ເພາະວ່າຖ້າວ່າໄປຖາງໄຮ່ ຫຍ້າຕ່າງໆນີ້ມັນກໍບໍ່ຕາຍພີ່ນ້ອງເນາະ. ຫຍ້າຕ່າງໆມັນກໍບໍ່ຕາຍໄດ໋ ມັນຈະເກີດໃໝ່ຄືເກົ່າເພິ່ນວ່າ. ພຸ້ນແຫຼະພີ່ນ້ອງເອີຍ ຈົນແດດອອກພຸ້ນແຫຼະ ຊາວບ້ານເຂົາຈຶ່ງຈະໄປຖາງເນາະ. ຊ່ວງນີ້ກໍເປັນຊ່ວງທີ່ວ່າເຂົາຈະໄປຫາຢູ່ຫາກິນຕາມລຳແມ່ນ້ຳຕ່າງໆນະ. ເວລາທີ່ເຮົາຂັບລົດມາ ເຮົາຈະເຫັນຊາວບ້ານເຂົາເຈົ້າຊ່ອນປູຊ່ອນປາຕາມລຳແມ່ນ້ຳນະ. ບາງຄົນກໍໄປຊິດເບັດ ບາງຄົນກໍໄປຫວ່ານແຫພີ່ນ້ອງ ໃສ່ມອງຕ່າງໆເດີ. ເອົາ ອັນນີ້ຄືບັນຍາກາດຍາມຝົນຕົກຢູ່ທີ່ບ້ານອາດືພີ່ນ້ອງເນາະ. ບັນຍາກາດແບບຊີ້ນີ້ ໂອ້ ງຽບເຫງົາຂະໜາດເລີຍພີ່ນ້ອງ. ຜູ້ຄົນກະຢູ່ເຮືອນໃຜເຮືອນມັນນະພີ່ນ້ອງເອີຍເນາະ. ຜູ້ຄົນກະຢູ່ເຮືອນໃຜເຮືອນມັນນະ ບໍ່ຄ່ອຍມີໃຜລົງມາໃນກອງຕະຫຼາດນະ. ສະອອນເຂົາໄດ້ພີ່ນ້ອງເອີຍ ເພາະທາງເຂດນີ້ນີ້ ເຂົາຈະມີເຮືອນໄມ້ເຮືອນໂບລານແບບຊີ້ຫຼາຍນະ. ສວດຊົງເຮືອນຊານເຂົາເຈົ້າກໍຊິເປັນເຮືອນຄ້າຍໆກັນທັງໝົດເລີຍ. ໝູ່ບ້ານນີ້ມີໄຟຟ້າ ມີສັນຍານອິນເຕີເນັດເດີພີ່ນ້ອງເນາະ. ມີໄຟຟ້າ ມີສັນຍານອິນເຕີເນັດນະ. ມີຫ້ອງນ້ຳ ຫ້ອງນ້ຳວິດສ້ວມຕ່າງໆນະ ກະມາຮອດມາເຖິງແຫຼະພີ່ນ້ອງເນາະ. ສຸຂະອະນາໄມ ແຕ່ວ່າຫ້ອງນ້ຳກໍບໍ່ຢາກງາມແຫຼະ ຄືກັບເຂດໃນເມືອງເຮົານະ. ກະຊິມີແຕ່ໃສ່ຜ້າກະແຕະ ສັງກະສີແອ້ມໄວ້ຫັ້ນແຫຼະພີ່ນ້ອງເນາະ. ສະບາຍດີ ຂໍຂຶ້ນເຮືອນຂຶ້ນຊານແດ່ເດີ. ໂອ້ ຄັນໄດນີ້ຄືຄັນໄດໃຫ້ເປັດໃຫ້ໄກ່ ຫຼືວ່າໃຫ້ໝາຂຶ້ນໄດ້ນີ້ ແບບຊີ້ພີ່ນ້ອງເນາະ. ຄັນໄດສັດລ້ຽງນະ. ສະບາຍດີ ສະບາຍດີ. ໂອ້ ອັນນີ້ຄືເຮືອນຄົວເດີ ວາງແຕ່ງຢູ່ຄົວກິນຂອງຊາວບ້ານເຂົາເຈົ້າ ກະຢູ່ເທິງແບບຊີ້ພີ່ນ້ອງເອີຍເນາະ. ປາໂຕ ຢູ່ຂ້າງໃນເລີຍນະ ແບບນີ້ເລີຍພີ່ນ້ອງ. ເຮືອນຄົວເພິ່ນນະ ກຳລັງຊິໜຶ້ງເຂົ້າໄດ໋ນີ້ ອີ່ແມ່ເພິ່ນນີ້ ໜຶ້ງເຂົ້າ. ອັນນີ້ໂດຍບໍ່ອີ່ແມ່ ຫຼືວ່າອາບັງ? ເອີ ໜໍ່ໄມ້ ໜໍ່ໄມ້ ແກງໜໍ່ໄມ້. ອີ່ແມ່ເພິ່ນແກງໜໍ່ໄມ້ຢູ່ນະ. ເອີ ເອົາ ອາບັງ ອາບັງນະ ຄືທຳອິດກໍຄິດວ່າເພິ່ນໜຶ້ງເຂົ້າ ແທ້ບໍ່ແມ່ນເດີ ຄືໜໍ່ໄມ້ພີ່ນ້ອງ. ອັນນີ້ໄດ໋ເຮືອນຄົວຄົນລາວເຮົາຢູ່ໃນເຂດຊົນເຜົ່າພີ່ນ້ອງເນາະ. ຍົກສູງນະ ພື້ນກໍຊິເປັນພື້ນຜ້າກະແຕະແບບຊີ້ນະ ແລ້ວກໍໝໍ້ແຫກແຕກກະໂປະຕ່າງໆ ກໍຢູ່ໃນເຮືອນຄົວແບບຊີ້. ມີກະດົ້ງຜັດເຂົ້າ ມີຕິບເຂົ້າພີ່ນ້ອງເອີຍເນາະ. ມີແນວຍ່າງນະ ອັນນີ້ຄືແນວຍ່າງຊີ້ນ ຫຼືວ່າແນວຕາກເຂົ້າເພິ່ນເດີ. ຕຽ ຕຽ ຕຽບໍ່? ເອີ ຕຽເນາະ. ເອີ ອັນນີ້ເດ້ ອັນນີ້ຮ້ອງຫຍັງອັນນີ້? ອາຈຸຍ ອາຈຸຍບໍ່ທາງນີ້ຮ້ອງ? ເອີ ທາງບ້ານເຮົາຮ້ອງກະຕ່ານະ ທາງບ້ານເພິ່ນຈະຮ້ອງວ່າອາຈຸຍນີ້ ອາຈຸຍນີ້ ກໍຄືກະຕ່ານ້ອຍແບບຊີ້. ອັນໂຕຕາກເຂົ້ານີ້ ອາເຕຍເນາະ ເຕຍ. ອ້າວ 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 ຂອບມົກຂອບໃຈເດີ. ໂດຍ ໂດຍ ໂດຍ. ບ້ານອາດືນະ ເປັນໝູ່ບ້ານໜຶ່ງທີ່ວ່າຢູ່ທ່າມກາງຂຸນເຂົາທຳມະຊາດ ວິວຫຼັກລ້ານພີ່ນ້ອງ ເປັນບັນຍາກາດທີ່ວ່າດີເດີ. ຢູ່ທ່າມກາງຂຸນເຂົາອີ່ຫຼີພີ່ນ້ອງ ໝູ່ບ້ານນີ້. ໂອ້ໂຫ ວິວທິວທັດທຳມະຊາດນະ. ເບິ່ງພູເຂົາພີ່ນ້ອງ ອ້ອມຮອບໝົດເລີຍເດີ ພູເຂົາອ້ອມຮອບໝົດເລີຍນະ. ພູເຂົາໜ່ວຍນີ້ນີ້ເປັນພູເຂົາທີ່ວ່າຂັ້ນລະຫວ່າງເມືອງດາກຈຶງກັບເມືອງສະໝວຍພີ່ນ້ອງເອີຍເນາະ. ເຊື່ອມຕໍ່ໄປໃສ່ກັບປະເທດຫວຽດນາມເດີ ພູເຂົາໜ່ວຍນີ້. ໂອ້ ໝູ່ບ້ານແຫ່ງຂຸນເຂົາ ເປັນໝູ່ບ້ານທີ່ວ່າ ພັດທະນາເປັນທີ່ຮຽບຮ້ອຍແລ້ວ ການໄປການມາກໍສະດວກສະບາຍພີ່ນ້ອງເນາະ ການໄປການມາກໍສະດວກສະບາຍ ມີສັນຍານໂທລະສັບ ມີໄຟຟ້ານະ. ນີ້ ດຽວບ່າວໂນດຈະມາຖ່າຍປ້າຍບ້ານໃຫ້ເບິ່ງເດີ. ອັນນີ້ຄືອາດື ບ້ານອາດືນະ ເມືອງຕາອຸຍ ແຂວງສາລະວັນພີ່ນ້ອງ. ອັນນີ້ໜ່ວຍ 3 ເລກທີ່ເຮືອນ 24 ອັນນີ້ເພິ່ນໃສ່ຮຽບຮ້ອຍປຶບໝົດແລ້ວນະ. ເຮືອນຊານຢູ່ທາງເຂດນີ້ນີ້ຈະບໍ່ມີອັນນັ້ນພີ່ນ້ອງ ເຂົາຈະບໍ່ມີຮົ້ວເຮືອນເດີ ເຂົາຈະເປັນແບບຊີ້ແຫຼະ ຢູ່ກັນໄປນະ. ອາເຈົ້າ ເພິ່ນອຸ້ມອາເຈົ້າມາ ບັນຊວນນີ້ແມ່ ເບັນຊວນ ເບັນຊວນ. ໂອ້ ອຸ້ມອາເຈົ້າ ອາເຈົ້າບໍ່? ອຸ້ມອາເຈົ້າມາແຕ່ໃສເດີ? ບະແລະເຈົ້າ. ມາແຕ່ໃສອີ່ແມ່ນະ? ໂອ້ ອຸ້ມຫຼານໄປລ້ຽງຄວາຍ. ໂອ້ ເອົາຫຼານໄປນຳ. ໂອ້ ຄວາຍຢູ່ພຸ້ນ ຊິໄປເບິ່ງຄວາຍບໍ່ນີ້? ໂອ້ ເພິ່ນຊິໄປເບິ່ງຄວາຍເພິ່ນພີ່ນ້ອງ. ທາງເຂດນີ້ກະມີເລົ້າເຂົ້າຄືກັນເດີພີ່ນ້ອງເນາະ ແຕ່ວ່າບ່າວໂນດອາດຈະບໍ່ໄດ້ເຂົ້າໄປໃກ້ເລົ້າເຂົ້າເພິ່ນນະ ເພາະວ່າບ່າວໂນດກະຢ້ານຄືກັນນະ ບາງເທື່ອມັນຜິດຮີດຜິດຄອງເພິ່ນພີ່ນ້ອງເນາະ. ການທີ່ເຮົາຈະເຂົ້າໄປໃນສ່ວນທີ່ວ່າຊາວບ້ານເພິ່ນບໍ່ໃຫ້ເຂົ້າ ກະບໍ່ເຂົ້າໄດ້ພີ່ນ້ອງເອີຍເນາະ. ຖ້າວ່າຊິເຂົ້າໄປຖ່າຍຄລິບບໍ່ ຫຼືແນວໃດກໍຕ້ອງໄດ້ຂໍເພິ່ນສາກ່ອນ ຖ້າວ່າເພິ່ນບໍ່ໃຫ້ເຂົ້າ ເຮົາກໍບໍ່ເຂົ້າໄປນະ. ສ່ວນນັ້ນກໍຄືສ່ວນຫຼາຍຈະເປັນເລົ້າເຂົ້າພີ່ນ້ອງເນາະ ຕ້ອງໄດ້ຂໍອະນຸຍາດໂຕນີ້. ນີ້ ອັນນີ້ຈະເປັນບໍລິເວນເລົ້າເຂົ້ານະ ສາມຫາສີ່ຫຼັງຄາເຮືອນຈະເອົາເຂົ້າມາໄວ້ນີ້ພີ່ນ້ອງເນາະ. ຊົນເຜົ່າແຕ່ລະຊົນເຜົ່ານີ້ແຕກຕ່າງກັນເດ້ ແຕກຕ່າງກັນພີ່ນ້ອງເອີຍເນາະ. ບາງຄົນກໍມີຫວ່າງມ້ຽນ ບາງຄົນກໍເອົາໄວ້ຢູ່ເຮືອນ ບາງຄົນກໍເອົາໄວ້ຢູ່ໄກເຮືອນພີ່ນ້ອງເອີຍເນາະ. ເອົາ ເບິ່ງທິວທັດທຳມະຊາດພີ່ນ້ອງເນາະ ເບິ່ງທິວທັດທຳມະຊາດບັກງາມໆເລີຍພີ່ນ້ອງເນາະ. ທິວທັດທຳມະຊາດ ອັນນ່າ ເຮືອນຊານເພິ່ນນີ້ເນາະ ຢູ່ທ່າມກາງຂຸນເຂົາພີ່ນ້ອງ ບັນຍາກາດດີໄປອີກແບບນະ. ນີ້ ດຽວຊິຊູມເຂົ້າໄປໃຫ້ເບິ່ງໃກ້ໆ ນີ້ເຫັນບໍ່? ໂອ້ ວ່າຄັກໆເລີຍພີ່ນ້ອງ ຢູ່ທ່າມກາງຂຸນເຂົານະ ພູເຂົາທີ່ເຊື່ອມຕໍ່ລະຫວ່າງລາວຫວຽດນາມ ແລະ ຂັ້ນລະຫວ່າງເມືອງສະໝວຍ ແຂວງສາລະວັນ ກັບເມືອງເຊກອງພີ່ນ້ອງເນາະ ຫຼືວ່າດາກຈຶງນັ້ນເອງພີ່ນ້ອງເອີຍເນາະ ຂັ້ນກັນເດ້. ໂຕນີ້ຈະເປັນພູເຂົາສາຍພູຫຼວງນະ ທີ່ວ່າຂັ້ນຫຼາຍໆເມືອງ ຂັ້ນກັບຕ່າງປະເທດ. ເອົາ ຖືວ່າບັນຍາກາດກະດີໄປອີກແບບພີ່ນ້ອງ ຖ້າວ່າເຮົາມາໃນຊ່ວງລະດູຝົນແບບຊີ້ເນາະ ດີໄປອີກແບບນະ. ຢູ່ທາງເຂດນີ້ກະເປັນເຂດທີ່ວ່າຊາວບ້ານເຂົາເຈົ້າຍັງໃຊ້ຊີວິດແບບດັ້ງເດີມຢູ່ ເຖິງວ່າເຮືອນຊານນະ ຈະເປັນເຮືອນຊານໄມ້ຍົກສູງພີ່ນ້ອງເນາະ ແຕ່ວ່າເຂົາເຈົ້າກໍຍັງໃຊ້ວິຖີຊີວິດແບບດັ້ງເດີມ ຄືການເຮັດໄຮ່ ເຮັດນາ ເຮັດສວນຕ່າງໆ ພີ່ນ້ອງເນາະ ແລ້ວກໍການປູກຝັງຕ່າງໆນະ ຂາຍເຄື່ອງການປູກຝັງຕາມລະດູການເດີ. ສຳບາຍດີ ສຳບາຍດີ. ເອົາອາເຈົ້າບໍ່? ໂອ້ ພໍ່ແມ່ເຂົາໄປໃສຊະ? ພໍ່ແມ່ບໍ່ຕາຍ. ໂອ້ ພໍ່ແມ່ເສຍແລ້ວ. ໂອ້ ພໍ່ແມ່ເສຍແລ້ວ ເຈົ້າເອົາແທນ ເຈົ້າລ້ຽງແທນບໍ່? ເປັນຫຼານເຈົ້າເລີຍ ເປັນລູກເຈົ້າເລີຍເນາະ. ອັນນີ້ຄືເພິ່ນເອົາຫຼານພີ່ນ້ອງ ພໍ່ແມ່ເຂົານີ້ເສຍຊີວິດແລ້ວນະ ເສຍຊີວິດແລ້ວ ແລະຜູ້ເປັນແມ່ນີ້ເອົາລ້ຽງແທນເດີ. ໂອ້ ການນຸ່ງຖືເພິ່ນທາງເຂດນີ້ນີ້ ອັນນີ້ຄືຊຸດຊົນເຜົ່າປະຈຳໝູ່ບ້ານເດ້ພີ່ນ້ອງເອີຍເນາະ. ມີສິ້ນທີ່ວ່າເປັນລວດລາຍຂອງໝູ່ບ້ານເລີຍ ແລ້ວກໍຊິມີສາຍຄໍນະ. ຜູ້ຍິງສ່ວນຫຼາຍຈະໃສ່ສາຍຄໍເນາະ. ສາຍຄໍອັນນີ້ເຮົາຖາມແດ່ ມັນຖືກລາຄາເທົ່າໃດ? ສາຍຄໍອັນນີ້ເຈົ້າໃສ່ນີ້ເປັນເງິນເທົ່າໃດ? ບໍ່ຮູ້ຄືກັນ. ອັນນີ້ໂຕເກົ່າໂຕແກ່ບໍ່? ຂອງເກົ່າຂອງແກ່ບໍ່? ຂອງເດີມໆບໍ່? ບ່າວໂນດເຄີຍໄປຫຼາຍບ້ານມານະ ເມັດໜຶ່ງພີ່ນ້ອງເພິ່ນເວົ້ານະ ເມັດໜຶ່ງປະມານລ້ານຫ້າ ລ້ານຫົກ ບາງໝ່ອນກໍ 2 ລ້ານນະ. ອັນນີ້ມັນຄືຫີນຄືພອຍພີ່ນ້ອງເນາະ ທີ່ວ່າຊາວບ້ານເຂົາເຈົ້າມາເຮັດເປັນສາຍຄໍໄດ້. ຖ້າວ່າຖືກຂອງແທ້ພີ່ນ້ອງເອີຍ ມັນຈະລາຄາແພງເດີ ຖ້າວ່າຖືກຂອງປອມມັນກໍບໍ່ແພງນະ. ນີ້ ຂໍຖ່າຍໃກ້ໆນີ້ເດີ. ຖ່າຍອະລັງ ໂດຍ ໄມ້ນັ້ນໂນດອີກຖ່າຍຢູ່. ເອົາ ອັນນີ້ຄືສາຍຄໍທີ່ວ່າຊາວບ້ານເພິ່ນໃຊ້ພີ່ນ້ອງເນາະ ເປັນສາຍຄໍປະຈຳຊົນເຜົ່ານະ ທາງເຂດທາງພາກໃຕ້ເຮົາ ບໍ່ວ່າຈະເປັນເມືອງດາກຈຶງ ເມືອງສະໝວຍພີ່ນ້ອງນະ ຫຼືວ່າທາງແຂວງເຊກອງຕ່າງໆນະ ກໍຈະເຫັນພີ່ນ້ອງບັນດາຊົນເຜົ່າເຮົານີ້ໃຊ້ສາຍຄໍນີ້ ໃສ່ສາຍຄໍນີ້ເປັນເຄື່ອງປະດັບເອ້ນະ. ທາງບ້ານເຮົານີ້ບໍ່ໄດ້ໃສ່ແບບຊີ້ ຈະໃສ່ເປັນຄຳພີ່ນ້ອງເນາະ ແຕ່ວ່າທາງບ້ານເພິ່ນນີ້ຈະໃສ່ເປັນສາຍຄໍ ຄືເປັນເມັດພອຍພີ່ນ້ອງເນາະ ຄ້າຍໆກັບເມັດພອຍນະ. ຂອບໃຈເດີ. ນີ້ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງມາເບິ່ງ ງານຝີມືຂອງຄົນລາວເຮົາໃນການເຮັດເຮືອນຕ່າງໆນະ. ເຖິງວ່າຈະມີເຄື່ອງທີ່ວ່າທັນສະໄໝເຂົ້າມາໃນເຮືອນໃນຊານພີ່ນ້ອງເນາະ ຄົບຖ້ວນໝົດແລ້ວນະ ແຕ່ວ່າກໍຍັງບໍ່ໄດ້ຈ້າງໃຜໃນການເຮັດເຮືອນແບບຊີ້ ກໍຕ້ອງໄດ້ເຮັດເອງພີ່ນ້ອງ ເພາະວ່າອັນນີ້ຄືງານຝີມື. ອັນນີ້ຄືປ່ອງລົມເດີ ປ່ອງລົມທີ່ວ່າເພິ່ນໃສ່ແນວດູດອາກາດພີ່ນ້ອງ ເພິ່ນຈະເຮັດເອງນະ ປ່ອງລົມນີ້. ອັນນີ້ຄືກັນນີ້ເນາະ ໄມ້ເພິ່ນກຽມໄວ້ ເອົາໄວ້ເຮັດປ່ອງລົມ ເຂົາຈະເຮັດຂາຍເດີພີ່ນ້ອງເນາະ. ອັນນີ້ໜ້າຈະແມ່ນເຮືອນຊ່າງນະ ເຮືອນຊ່າງ ເຮັດປ່ອງລົມຂາຍ. ຕາມກ້ອງຕະລ່າງກໍຊິມີເຄື່ອງທີ່ວ່າທັນສະໄໝພີ່ນ້ອງເອີຍເນາະ ໃນການເຮັດງານຝີມືໄມ້ແບບຊີ້ນະ ເປັນເຄື່ອງທີ່ທັນສະໄໝ ແລະ ຄົນທີ່ວ່າເຮັດກໍເປັນຄົນທີ່ວ່າທັນສະໄໝຂຶ້ນມາແຫຼະພີ່ນ້ອງເນາະ. ໂອ້ ໄມ້ດັງໄຟເພິ່ນກໍຊິໄວ້ກ້ອງຕະລ່າງແບບນີ້ນະ ໄມ້ດັງໄຟ. ເອົາ ຍ່າງເລາະໆ ພີ່ນ້ອງ ຍ່າງເລາະກ່ອນ. ຜູ້ໃດທີ່ວ່າມີເງິນມີຄຳແດ່ກໍຊິມີລົດຟອດໃຫຍ່ ຊິມີລົດໄຖດຸດໃຫຍ່ພີ່ນ້ອງເອີຍ ແບບຊີ້ນະ ເຂົາຊິໄວ້ຮັບຈ້າງນະ. ຜູ້ໃດທີ່ວ່າບໍ່ມີເງິນແດ່ ເຂົາກໍຊິມີແຕ່ລົດໄຖຄູໂບຕ້າ ຕາມກ້ອງຕະລ່າງເຮືອນຕ່າງໆນະພີ່ນ້ອງ. ບັນຊວນ ສະບາຍດີ ສະບາຍດີແມ່. ໂອ້ ຢູ່ຜູ້ດຽວບໍ່? ຢູ່ຜູ້ດຽວ. ໂອ້ ຢູ່ໃກ້ ຜູ້ຍິງຕິຢູ່ບ້ານກະຕິນ ຜູ້ຊາຍບໍ່ມີ. ໂອ້ ເອົາລູກເອົາຜົວແລ້ວ. ແຕ່ງງານໄປຢູ່ບ້ານຫຍັງກໍ? ບ້ານກະຕິນ. ໂອ້ ເຂົາກໍມາຫາເຈົ້າຢູ່ບໍ່? ມາຢູ່ເນາະ. ອັນດຽວນີ້ອີ່ແມ່ເພິ່ນຢູ່ຜູ້ດຽວນະ ເພິ່ນກໍເປັນຄົນບ້ານອາດືນີ້ແຫຼະພີ່ນ້ອງເອີຍນະ ແລະເພິ່ນຢູ່ຜູ້ດຽວ ຢູ່ຜູ້ດຽວຄືລູກສາວເພິ່ນນີ້ແຕ່ງງານແລ້ວ ແລ້ວກໍໄປຢູ່ນຳຜົວ. ວ່າງໆ ແລ້ວເຂົາກໍມາຫາຄືເກົ່າເດີ. ທາງເຂດນີ້ເຂົາບໍ່ໄດ້ຖິ້ມບໍ່ໄດ້ປະກັນເດ້ພີ່ນ້ອງເອີຍເນາະ. ບາງຄົນເຫັນຜູ້ເຖົ້າຢູ່ຜູ້ດຽວແລ້ວ ໂອ້ຍ ລູກຫຼານຖິ້ມປະ ບໍ່ແມ່ນນະ. ອັນນີ້ຄືເຮືອນແມ່ເພິ່ນນະ ຜູ້ລູກທີ່ວ່າມີເງິນມີຄຳແລ້ວ ເຂົາກໍເອົາມາໃຫ້ເນາະ. ເອົາຂອງຢູ່ຂອງກິນມາໃຫ້ຢູ່ບໍ່ລູກກະ? ເອົາ ລູກໄປຊ່ວຍເຂົາກິນ. ໄປເຮັດນາ. ແລ້ວເອົາເຂົ້າມາໃຫ້ເຈົ້ານຳ. ບໍ່ໄດ້ໄປໃສບໍ່ມື້ນີ້? ໄປໃສບໍ່ມີ. ຝົນຕົກເນາະ. ຝົນຕົກແລ້ວຢູ່ເຮືອນນະ. ຢູ່ເຮືອນຝົນຕົກ. ອີ່ແມ່ອາຍຸຈັກປີແລ້ວ? ເຮີ້ຍ ໄດ້ 10 ປີ 4 ເດືອນແລ້ວເນາະ. ອັນນີ້ ອີ່ແມ່ນີ້ອາຍຸຈັກປີແລ້ວ ອີ່ແມ່ນະ? ເພິ່ນບໍ່ເຂົ້າໃຈເດີພີ່ນ້ອງ. 50 ໂອ້ ເພິ່ນໄດ້ 50 ປີແລ້ວນະ ອີ່ແມ່ນີ້. ອ້າວ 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 ຂອບອົກຂອບໃຈເດີ. ໜ້າບ້ານກໍຂຸນເຂົາ ຫຼັງບ້ານກໍຂຸນເຂົາ ພີ່ນ້ອງ ພຸ້ນເນາະ. ອັນນີ້ກໍເປັນພູສາຍພູທີ່ວ່າເຊື່ອມຕໍ່ກັບເມືອງນອງເດີພີ່ນ້ອງເນາະ ເມືອງນອງ ແຂວງສະຫວັນນະເຂດເຮົານະ ແລ້ວກໍຂັ້ນກັບຫວຽດນາມອີກ ໂຕນີ້ກໍເນາະ. ເພາະວ່າບ້ານນີ້ກໍເປັນໝູ່ບ້ານທີ່ວ່າຢູ່ທ່າມກາງເສັ້ນທາງທີ່ຈະໄປຫວຽດນາມນັ້ນເອງພີ່ນ້ອງເນາະ. ສະນັ້ນຈະຢູ່ທ່າມກາງພູເຂົາແບບຊີ້. ການລ້ຽງສັດຂອງຊາວບ້ານຢູ່ທາງເຂດນີ້ກໍຊິລ້ຽງຕາມກ້ອງຕະລ່າງພີ່ນ້ອງເນາະ. ຜູ້ທີ່ວ່າມີງົວມີແບ້ກໍຊິປະຕາມກ້ອງຕະລ່າງແບບຊີ້ພີ່ນ້ອງ. ເຮືອນຊານເພິ່ນຢູ່ທາງເຂດນີ້ນີ້ແມ່ນເຮືອນທີ່ວ່າຢາກຄ້າຍໆກັນທັງໝົດເລີຍໄດ໋ເນາະ. ອັນນີ້ຄືງານຝີມືຂອງຄົນລາວເຮົາ ເຂດບັນດາເຜົ່າຕ່າງໆ ພີ່ນ້ອງເນາະ. ການສ້າງເຮືອນສ້າງຊານນີ້ມີລັກສະນະອັນດຽວກັນເລີຍນະ ຄືເຮືອນຫຼັງນີ້ພີ່ນ້ອງເນາະ ຄືເຮືອນຫຼັງນີ້ກັບຫຼັງສຸດໆພຸ້ນນະ. ເຮືອນອັນດຽວກັນພີ່ນ້ອງເນາະ ເປັນເຮືອນສອງຫ້ອງນອນນະ ໜຶ່ງຫ້ອງຮັບແຂກພີ່ນ້ອງເອີຍເນາະ. ລັກສະນະເຮືອນຊານອັນດຽວກັນເລີຍນະ ເບິ່ງແລ້ວຈະຄືບ້ານຈັດສັນ ເບິ່ງແລ້ວຈະຄ້າຍໆກັບບ້ານຈັດສັນນະ. ແທ້ບໍ່ແມ່ນເດີພີ່ນ້ອງ ອັນນີ້ຄືເຮືອນຂອງຄົນລາວເຮົາ ທີ່ວ່າເຂົາເຈົ້າເຮັດຄ້າຍໆກັນ ສ້າງຄົນດຽວກັນພີ່ນ້ອງເອີຍເນາະ. ສ້າງເຮັດເຮືອນເຮັດຊານນີ້ນະ ຄົນດຽວກັນເລີຍ. ອ້າວ ດຽວຍ່າງເລາະພີ່ນ້ອງເອີຍ ນີ້ກໍຄືຊ່ວງລະດູຝົນກໍຊິປະມານນີ້ແຫຼະນະ ໃນການທີ່ວ່າເຮົາມາໃນເຂດຊົນນະບົດຕ່າງໆ ພີ່ນ້ອງເນາະ. ຝົນຕົກລິນລົງເລື້ອຍ ຫຼາຍຄົນກໍຢູ່ເຮືອນຢູ່ຊານພີ່ນ້ອງເອີຍ. ຂໍອະນຸຍາດເດີພີ່ນ້ອງ ເຊັດເລນກ້ອງກ່ອນນະ ເພາະວ່ານ້ຳຝົນຖືກ. ໂອ້ໂຫ ເຮືອນໄມ້ຫຼັງບັກໃຫຍ່ພີ່ນ້ອງເອີຍເນາະ ມີປະມານສາມຫາສີ່ຫ້ອງນອນໃນເຮືອນຫຼັງນີ້ເນາະ. ແຕ່ວ່າລັກສະນະເຮືອນຊານນີ້ຄືກັນໃດ໋ ຄ້າຍກັນເລີຍ ລັກສະນະເຮືອນຊານເພິ່ນພີ່ນ້ອງເນາະ ເປັນເໝືອນກັບບ້ານຈັດສັນນະ ຈະຄ້າຍໆກັບບ້ານຈັດສັນ ເປັນເຮືອນໄມ້ຍົກສູງ. ອັນນີ້ເປັນງານຝີມືຂອງຄົນລາວເຮົານະ. ອັນນີ້ຈະເປັນຫ້ອງໂຖງພີ່ນ້ອງເນາະ ຈະເປັນຫ້ອງໂຖງ ເຂົ້າໄປນັ້ນກໍຈະເປັນຫ້ອງນອນນະ. ສັງເກດເສົາເຮືອນເພິ່ນເຫັນບໍ່? ເສົາເຮືອນເພິ່ນນີ້ຈະຄ້າຍໆກັບອັນຊວດຊົງລັກສະນະຊົນເຜົ່າເດີພີ່ນ້ອງເນາະ. ເສົາເຮືອນທາງໜ້າບ້ານນີ້ ຕົ້ນນີ້ ບ້ານເຮົານີ້ບໍ່ມີເດ້ເຮັດແບບຊີ້ເນາະ ຊວດຊົງແບບຊີ້ພີ່ນ້ອງເນາະ. ມີແຕ່ເຮັດຊື່ຈຶດເລີຍນະ ຖ້າວ່າເປັນເຮືອນໄມ້ກໍຊື່ຈຶດເລີຍ ແຕ່ວ່າເປັນເຮືອນແບບຊີ້ນີ້ເພິ່ນກໍໄດ້ເຮັດແບບຕາມຫົວຄິດແຕ່ຄົນລຸ້ນກ່ອນນະ ມາເຖິງປັດຈຸບັນພີ່ນ້ອງເນາະ. ສະບາຍດີ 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 ຂໍເຂົ້າໄປໜ່ອຍເດີ. ສະບາຍດີ. ໂອ້ ຢູ່ເຮືອນຢູ່ຊານເນາະ. ສະແງະ ບໍ່ໄດ້ເຮັດວຽກ ຍາມຝົນແລ້ວບໍ່ໄດ້ເຮັດວຽກ. ໂອ້ ເພິ່ນບໍ່ໄດ້ ມັນຍາມມັນຍັງເປັນຕາຍ. ໄປເສຍຫຍ້າ ຫຍ້າກໍບໍ່ຕາຍເນາະ. ຕາຍ. ອັນ ຂ້ອຍຂໍຖາມແດ່ ອັນນີ້ບ້ານອາດືນີ້ມີຈັກຫຼັງຄາເຮືອນ? 80 ປາຍ 85 ຄອບຄົວ. 85 ຄອບຄົວ. ແມ່ນ. 85 ຄອບຄົວ 85 ຫຼັງຄາເຮືອນນະພີ່ນ້ອງນະ ທີ່ເພິ່ນຢູ່ນຳກັນຢູ່ນີ້ເດີ. ເຮືອນ 60 ຫຼັງຄາ. ເຮືອນນະ 60 ແຕ່ວ່າມີ 80 ປາຍຫຼັງຄາ ຄອບຄົວ. ແມ່ນ. ໂອ້ ເປັນບ້ານໃຫຍ່ເນາະ. ເປັນບ້ານໃຫຍ່ເດ້ພີ່ນ້ອງເອີຍ ເປັນບ້ານໃຫຍ່ຫຼາຍ. ເຮືອນນີ້ຢູ່ ເຮືອນຢາກຄ້າຍໆກັນໝົດເລີຍເນາະ ເຮືອນທຸກຫຼັງຄາເຮືອນ. ເປັນເຮືອນຈັດສັນບໍ່ ເປັນບ້ານຈັດສັນບໍ່ ຫຼືວ່າ? ແມ່ນ. ໂອ້ ເປັນບ້ານຈັດສັນ. ໂອ້ ແຕ່ກ່ອນຢູ່ທາງໃດຊະແຕ່ກ່ອນ? ພຸ້ນ ເສຍາດ ຜູ້ຍາດເສລະມັງ. ອໍ ຢູ່ຕົ້ນເສລະມັງພຸ້ນ. ແມ່ນ. ດຽວນີ້ເຂົາເຮັດເຂື່ອນບໍ່? ໄກໆ ບໍ່ ບໍ່ໄດ້ເຮັດເຂື່ອນ. ມັນຢູ່ບໍ່ໄດ້ເນາະ ມັນຢູ່ໄກເນາະ. ໄກ ບໍ່ມີທາງລົດ. ໂອ້ ບັນຫາຄືເຮົາໄປຢູ່ພຸ້ນແລ້ວບໍ່ມີໄຟຟ້າ ບໍ່ມີທາງລົດໃຫຍ່. ແມ່ນ. ທາງລົດເຂົ້າບໍ່ເຖິງ. ແລ້ວເພິ່ນຍ້າຍມາຢູ່ພີ້ ແລ້ວເຮັດເປັນເຮືອນບ້ານຈັດສັນໃຫ້. ໂອ້ ສົມພໍແລ້ວມາພີ້ຈຶ່ງ ແຕ່ລະຫຼັງຄາເຮືອນຢາກຄ້າຍໆກັນໝົດເລີຍ. ເອົາໆໆ ຂອບອົກຂອບໃຈເດີ. ໂດຍ ໂດຍ ໂດຍ. ການລ້ຽງສັດຕ່າງໆຂອງຊາວບ້ານເຂົາເຈົ້າກໍຊິລ້ຽງຕາມກ້ອງຕາລ່າງເຮືອນຊານຕ່າງໆ ພີ່ນ້ອງເອີຍເນາະ ປ່ອຍໄປຕາມເດີ່ນບ້ານນະ. ອັນນີ້ຄືການລ້ຽງແບບອໍແກນິກນະ ເຂົາເຈົ້າຈະບໍ່ໄດ້ໃສ່ປຸ໋ຍ ພີ່ນ້ອງ ຈະບໍ່ໄດ້ໃສ່ສານບຳລຸງຕ່າງໆນະ ກໍຄືຫຍ້າແບບຊີ້ແຫຼະ ໃນການລ້ຽງສັດຂອງເພິ່ນນະ. ອັນນີ້ຄືວິຖີຊີວິດຂອງຊາວບ້ານແທ້ໆ ພີ່ນ້ອງເນາະ ຢູ່ໃນເຂດຊົນນະບົດລາວເຮົານະ. ຖ້າວ່າຊ່ວງໃດຝົນຕົກກໍມັດໄວ້ໃນຕາມກ້ອງຕາລ່າງ ພີ່ນ້ອງ ຊ່ວງໃດທີ່ວ່າແດດອອກ ເຂົາກໍຊິປ່ອຍງົວປ່ອຍຄວາຍ ປ່ອຍສັດລ້ຽງຕ່າງໆນະ ເລາະໄປຕາມເດີ່ນບ້ານແບບຊີ້. ອັນນີ້ຄືຫຍ້າທີ່ວ່າເຂົາເອົາໄວ້ໃຫ້ງົວໃຫ້ຄວາຍເຂົາເຈົ້າກິນ. ສະບາຍດີ. ປົບແລ້ວພຸ້ນ ຂຶ້ນເທິງເຮືອນແລ້ວ. ໂອ້ ໜ້າບ້ານກະອັນນັ້ນນະ ໜ້າບ້ານກະເພິ່ນກະອັນນັ້ນພີ່ນ້ອງ ໂຕ່ງນ້ຳຝົນເອົາໄວ້ໃຊ້ ໄວ້ອາບ ໄວ້ດື່ມ ໄວ້ກິນເດ້. ປ້າ ສະບາຍດີ ສະບາຍດີ. ມາຂາຍເຄື່ອງບໍ່? ບໍ່ ຂາຍເຫັດ. ຂາຍເຫັດ. ຂາຍໝົດແລ້ວ? ຍັງສອງຖົງ. ຍັງສອງຖົງ. ເຈົ້າຂາຍຖົງເທົ່າໃດຢູ່? 10 ພັນ. ຖົງ 10 ພັນ. ໂອ້ ລາຄາບໍ່ໄດ້ແພງເດີພີ່ນ້ອງເນາະ. ແຕ່ວ່າບ່າວໂນດບໍ່ໄດ້ຢູ່ແຖວໃກ້ບ້ານເພິ່ນນະ ກໍເລີຍວ່າບໍ່ໄດ້ຊື້ຊ່ອຍ ຕ້ອງຂໍອະນຸຍາດນຳ. ໄປເລາະທາງໃດບັດນີ້? ນີ້ແຫຼະ ຊິເມືອ. ຊິເມືອບໍ່ບັດນີ້? ອ້າວ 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 ໄປ ໄປ ໄປ. ເພິ່ນມາຂາຍເຫັດ. ສະບາຍດີ. ເພິ່ນເຮັດຫຍັງອັນນີ້? ເຫັດຕັນ. ເຫັດຕັນ. ຕັນ ຕັນ. ໂອ້ ສາດບໍ່? ເພິ່ນຮ້ອງຫຍັງສາວ? ລີຈອມ. ໂອ້ໂຫ ເພິ່ນຮ້ອງຫຍັງອັນນີ້? ຕັນ ຕັນ. ຕັນ. ພາສາລາວເພິ່ນແປວ່າຫຍັງນໍພີ່ນ້ອງ? ພາສາລາວອີຫຍັງ? ບ່າວໂນດບໍ່ຮູ້. ຕັນ ຕັນ. ໂອ້ ຮູ້ບໍ່ພາສາລາວເປັນຫຍັງ? ບໍ່ຈັກຄືກັນ. ເພິ່ນບໍ່ຈັກຄືກັນນະ. ເອົາ ຂໍອະນຸຍາດເດີ. ໃຊ່ ຕາລະອີ. ໂອ້ ເຮັດເປັນ ເພິ່ນເຮັດເປັນກະເສາະ ກະເປົາເດ້ພີ່ນ້ອງ. ກະເປົາ ກະເປົາ. ກະເປົາເດ້ອັນນີ້ນະ. ຕັນ ຕັນນະ. ເສື້ອ ເສື້ອ. ໂອ້ ບ່າວໂນດບໍ່ເຄີຍເຫັນຈັກເທື່ອພີ່ນ້ອງເອີຍເນາະ. ເພິ່ນເຮັດເປັນເຊືອກບໍ່ອັນນີ້ນະ? ເອົາໄປມັດບໍ່? ເອົາໄປມັດບໍ່? ເອົາໄປມັດເຄື່ອງບໍ່? ອໍ ຮູ້ແຫຼະ. ຂອບໃຈ ຂອບໃຈ. ຮູ້ແລ້ວພີ່ນ້ອງ ມັນຫຍັງບັດນີ້ ເຊືອກ ເຊືອກທີ່ເອົາໄປເຮັດແນວພາຍກະຕ່ານະ ໃສ່ຊ້າງນະ ແມ່ນບໍ່? ມັດໃສ່ຊ້າງ. ອັນນີ້ຄືເຊືອກເພິ່ນ ເພິ່ນຈະເອົາໄປມັດໃສ່ຊ້າງພີ່ນ້ອງ. ເພິ່ນສານເອງ. ອາແຕ ອາຈອຍ ອາຈອຍ. ໃສ່ອາແຕ ອາຈອຍ ໃສ່ຊ້າງນະ ກະພາງຕ່າງໆ ໃສ່ເຊືອກອັນນີ້. ເຊືອກອັນນີ້ຊື້ເອົາມາບໍ່ ຫຼືວ່າສານເອງອັນນີ້ກະ? ແລ້ວກະສອບ ມາແຕ່ກະສອບ. ເພິ່ນຜັນຈາກກະສອບພີ່ນ້ອງນະ. ເບິ່ງ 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 ກະສອບ ນີ້ໆໆ ຢູ່ທາງຫຼັງນີ້ ຂໍອະນຸຍາດເດີແມ່ເດີ. ນີ້ໆ ອັນນີ້ ນີ້ເພິ່ນຜັນມາແຕ່ກະສອບພີ່ນ້ອງ. ອັນນີ້ມັນເປັນກະສອບປຸຍນະ ແຕ່ກະສອບ ກະເຊັງ ກະສອບປຸຍແບບຊີ້ນີ້. ແລ້ວເພິ່ນມາຜັນເຮັດເປັນເຊືອກຍາວໆແບບຊີ້ພີ່ນ້ອງນະ. ແລ້ວກະເອົາມາເຮັດເປັນເຊືອກໃຫຍ່ ເພື່ອວ່າຈະເອົາໄປໃສ່ອາແຕ ອາຈອຍເນາະ. ອາແຕ ອາຈອຍ. ເອົາໄປໃສ່ຕົວນັ້ນ. ທົນຂະໜາດໃດເນາະສາວເນາະ ອັນນີ້ເນາະ. ປະມານໃຊ້ໄດ້ຈັກປີມັນຈຶ່ງຂາດ? ຫຼາຍປີ. ຫຼາຍປີບໍ່ຈຶ່ງຂາດ? ອອກມາພີ້ ອອກມານັ່ງຢູ່. ຫຼາຍປີມັນຈຶ່ງຂາດເພິ່ນວ່າໄດ໋ພີ່ນ້ອງເອີຍເນາະ. ອັນນີ້ແມ່ເຈົ້າບໍ່? ແມ່ບໍ່? ຍ່າ. ໂອ້ ຈະເປັນລູກໃພ້. ພຸ້ນແຫຼະ ຍ່າ ປູ່ຍ່າຕາຍາຍ. ຄິດວ່າເພິ່ນມາເປັນລູກໃພ້ຢູ່ພີ້ພີ່ນ້ອງນະ ບໍ່ແມ່ນ. ສານຈັກມື້ເລີຍແມ່? ມາໂຕງ ສີໃຫຍ່ເປັນສານ ໄປດູ ໄປດູເອີຍ. ຫາກະເຮັດ ຫາກະເຮັດ. ເພິ່ນຫາກະເຮັດພີ່ນ້ອງ. ເອົາ ກະໃກ້ຊິແລ້ວແລ້ວໄດ໋ນີ້ນະ ຫາກະເຮັດນີ້ກະໄວອີ່ຫຼີເນາະ. ເຂົາເຄີຍເຮັດນະ ບ້ານເຮົານີ້ບໍ່ມີແລ້ວພີ່ນ້ອງ ວິຖີຊີວິດແບບຊີ້ນີ້. ຊາວບ້ານເຂົາເຈົ້ານີ້ຮູ້ຈັກເຮັດ ຮູ້ຈັກປະດິດເນາະ ຮູ້ຈັກມີຫົວຄິດປະດິດສ້າງອີ່ຫຼີນະ. ຄົນປັດຈຸບັນນີ້ ໃຜເປັນແດ່ແບບຊີ້? ເຈົ້າກໍເປັນບໍ່? ບໍ່ເປັນ. ຜູ້ເທິງຫາເປັນບໍ່? ແມ່ນ. ພຸ້ນຜູ້ໃສ່ສິ້ນຫັ້ນ. ຜູ້ໃສ່ສິ້ນນະເປັນເນາະ. ແມ່ນ. ບໍ່ມີໃຜຮຽນນຳເພິ່ນເນາະພີ່ນ້ອງ ໜ້າຈະຮຽນໄວນະ. ອັນນີ້ຄືງານຫັດຖະກຳບັນດາຊົນເຜົ່າເຮົາທີ່ວ່າຍັງຫຼົງເຫຼືອຢູ່ນະ ແຕ່ຜູ້ເຖົ້ານີ້ເກັ່ງນະເລື່ອງແບບຊີ້. ແຕ່ວ່າສຳລັບເຮົາເອງນີ້ ໂອ້ ບໍ່ຮູ້ເລີຍ ຖ້າວ່ານ້ອງສາວເພິ່ນບໍ່ຈົກມາໃຫ້ເບິ່ງນະ. ໂອ້ ບໍ່ໄດ້ໄປໄຮ່ໄປສວນບໍ່ຊ່ວງນີ້? ຝົນຕົກ. ຝົນຕົກ. ໂອ້ ຝົນຕົກ. ອ້າຍຂໍອະນຸຍາດຖາມນ້ອງສາວຊື່ຫຍັງ? ທຽມ. ຊື່ອຽມ. ທຽມ. ທຽມ. ໂດຍ. ອາຍຸຈັກປີລະ? 16. 16 ປີ. ໂອ້ ທາງນີ້ 16 ປີແລ້ວ ເປັນສາວແລ້ວພີ່ນ້ອງເອີຍເນາະ ເປັນສາວແລ້ວໄດ໋. ອັນນີ້ຄືເຮືອນນ້ອງສາວເພິ່ນນະ ທີ່ວ່າຢູ່ນີ້. ມະນຸດບັງເອີນມາເຫັນຍ່າເພິ່ນສານເຊືອກຢູ່ນະ. ອັນນັ້ນກໍສາວໂສດບໍ່ຢູ່ເຮືອນນະ? ໂສດເບິດ. ໂສດໝົດບໍ່ບ້ານນີ້? ມີແຕ່ສາວໂສດທັງນັ້ນເລີຍເດີ. ຖ້າວ່າໃຜຢາກມາຫຼິ້ນມາໄດ້ເນາະ. ຖ້າວ່າໃຜຢາກມາຫຼິ້ນກໍມາໄດ້ເດີພີ່ນ້ອງ. ອັນນີ້ຄືບ້ານຫຍັງ? ບ້ານອາດື. ບ້ານອາດື. ບ້ານອາດື ເມືອງ ເມືອງຕາໂອ້ຍ. ຂຶ້ນກັບເມືອງຕາໂອ້ຍເນາະ ເມືອງຕາໂອ້ຍ ແຂວງສາລະວັນ. ເອົາ ອັນນີ້ຄືເຮືອນນ້ອງສາວເພິ່ນນະ ມາຫຼິ້ນໄດ້ພີ່ນ້ອງ. ຢູ່ເຮືອນຕະຫຼອດຢູ່ບໍ່ແລະ? ຢູ່ຕະຫຼອດຢູ່ເນາະ. ຄັນບໍ່ຝົນຕົກກໍໄປໄຮ່ໄປນາ. ໄປໄຮ່ ໄກບໍ່ ເຍີງບໍ່ໄຮ່? ໄກ. ຍ່າງໄປບໍ່ ຫຼືຂີ່ລົດໄປ? ຄັນຍ່າງຫັ້ນຊົ່ວໂມງປາຍຈຶ່ງຮອດໄຮ່. ປາດໂທ້ ຂີ່ລົດເດ້? ຄັນຂີ່ລົດປະມານ 20 ນາທີກໍຮອດ. ລົດໄຖຊິງນີ້ບໍ່ ຫຼືວ່າເອົາລົດຈັກໄປເລີຍ? ຫົນທາງເຖິງເລີຍເນາະ. ທາງໃດ ທາງພຸ້ນບໍ່? ທາງພຸ້ນ ອອກໄປທາງບ້ານຕຸງແຕງພຸ້ນ. ປ້າ ກ່ອນຮອດບ້ານຕຸງແຕງ ຫວ່າງຂົວຫັ້ນບໍ່ ຂຶ້ນນັ້ນບໍ່? ຄົນໄປທາງນັ້ນຫຼາຍນະພີ່ນ້ອງ. ເອົາ ຂອບອົກຂອບໃຈເດີ ອ້າຍໄປກ່ອນ. ການສັນຈອນຢູ່ທາງນີ້ ຖ້າວ່າໃນຊ່ວງລະດູຝົນແບບຊີ້ພີ່ນ້ອງເອີຍ ທາງເຂດພູດອຍເຮົານະ ຊາວບ້ານເຂົາເຈົ້າຈະໃຊ້ລົດໄຖອັນນີ້. ອັນນີ້ຄືລົດໄຖປະຈຳຄອບຄົວທີ່ວ່າຢູ່ໃນເຂດພູດອຍພີ່ນ້ອງ. ສະບາຍດີພໍ່ ສະບາຍດີ ສະບາຍດີບັນຊວນ. ໂອ້ ສະບາຍດີເດີ. ໃຊ້ລົດໄຖອັນນີ້ບໍ່ ໄປໄຮ່ໄປສວນນະ? ແຮງບໍ່ລົດອັນນີ້? ໂອ້ ຈ້າ ແຮງ ມັນເປັນລົດຊິງ. ລົດຊິງຂຶ້ນພູໄດ້ເນາະ. ອັນນີ້ຊື້ມາແຕ່ທາງເມືອງໃດອັນນີ້ນະ? ສາລະວັນ. ສາລະວັນ. ລົດໄຖນີ້ແມ່ນເຂົາເຈົ້າສົ່ງມາແຕ່ຈາກຝັ່ງໄທໄດ໋ພີ່ນ້ອງນະ ມາຂາຍຢູ່ທີ່ສາລະວັນແຫຼະ. ພີ່ນ້ອງທາງເມືອງສະໝວຍ ເມືອງຕາໂອ້ຍນະ ເພິ່ນກໍໄປຊື້ມາໃຊ້ໃນຮົ້ວໃນສວນນະ. ສ່ວນຫຼາຍແກ່ຫຍັງ ແກ່ມັນບໍ່? ແກ່ມັນ. ໂອ້ ສວນມັນນີ້ໄກບໍ່ ສວນມັນ? ໄກ ຂຶ້ນພູພຸ້ນ. ຍາມຝົນແບບນີ້ກໍຂຶ້ນໄດ້ບໍ່ລົດອັນນີ້? ໂອ້ ໃຫ້ມັນແຫ້ງໆກ່ອນເນາະ. ມັນມື່ນເນາະ ມັນຕະເລີນ ມັນຕະເລີນ ມັນມື່ນພີ່ນ້ອງ. ເພິ່ນກໍບໍ່ໄດ້ໃຊ້ໃນຊ່ວງນີ້ ຊ່ວງນີ້ກໍບໍ່ໄດ້ໄປໄຮ່ໄປສວນເລີຍເນາະ ມັນຝົນຕົກແບບຊີ້. ພັກຜ່ອນ ບັດຊ່ວງແດດກໍ ໂອ້ ເຮັດແຕ່ວຽກເນາະ. ອັນນີ້ແຫຼະພີ່ນ້ອງ ເຮັດວຽກໃນເຂດຊົນນະບົດນະ ໃຜວ່າຊິມັນງ່າຍ ມັນບໍ່ໄດ້ງ່າຍເດີ ການເຮັດກະເສດ ການເຮັດໄຮ່ເຮັດສວນນີ້ ຕ້ອງໄດ້ໄປຕະຫຼອດນະ ຖ້າວ່າຝົນບໍ່ຕົກ. ຖ້າວ່າຝົນຕົກກໍ ອັນນັ້ນຄືມື້ພັກຜ່ອນເນາະ ພໍ່ເນາະ. ລົດໄຖຊິງ ລົດຊິງນະ ມາແຕ່ຝັ່ງໄທເດີພີ່ນ້ອງ. ນີ້ຈະເປັນຈັກຄູໂບຕ້ານະ. ໂອ້ ໃຊ້ຫຼາຍໃນເຂດຊົນນະບົດລາວເຮົາເດ້ ເພິ່ນຈະໃຊ້ຫຼາຍ. ນີ້ເຫັນບໍ່ Make in Thailand ນະ ເພິ່ນຈະຂຽນໃສ່ວ່າ Make in Thailand. ອັນນີ້ຄືເອົາມາແຕ່ຝັ່ງໄທເດີພີ່ນ້ອງເນາະ ລົດໄຖອັນນີ້. ຂໍຖາມແດ່ອີ່ພໍ່ ປະມານເດືອນໃດທີ່ວ່າເພິ່ນຈັດງານ? ຈັດງານຫຍັງ? ຈັດງານແບບງານປະເພນີທາງນີ້. ເດືອນ 12 ເດືອນ 11. ໂອ້ ເຂົາຮ້ອງວ່າກິນງະບໍ່? ໂອ້ ເຂົາຈັດຢູ່ຫວ່າງໃດ? ຮະ? ເຂົາຈັດຢູ່ຫວ່າງໃດງານນະ? ບໍ່ຈັກເລີຍ. ຕາມເດີ່ນບ້ານນີ້ບໍ່? ຕາມບ້ານບອກ. ຕາມພໍ່ບ້ານບອກເນາະ ວ່າຊິຈັດຢູ່ໝ່ອງໃດພີ່ນ້ອງ. ກໍບໍ່ຮູ້ຄືກັນ. ອັນນີ້ຄືເຂົາຮ້ອງວ່າງານກິນງະ. ມີຫຍັງແດ່ໃນງານກິນງະນີ້? ມີງົວມີຄວາຍບໍ່? ກໍຕາມມີກໍຊື້ເຂົາກິນ. ໂອ້ ມີໝູມີເປັດມີໄກ່. ໂອ້ ເຮັດໝົດບ້ານບໍ່? ໝົດບ້ານ. ໂອ້ ໄວ້ມີໂອກາດ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວນະ ໃນຊ່ວງເພິ່ນຈັດງານພີ່ນ້ອງເອີຍເນາະ. ງານທາງນີ້ເພິ່ນຈະຮ້ອງວ່າງານກິນງະ ຢາກຄ້າຍໆກັບງານບຸນປີໃໝ່ ຕ່າງແຕ່ວ່າບໍ່ໄດ້ອັນນັ້ນ ຕ່າງແຕ່ວ່າບໍ່ໄດ້ຫົດນ້ຳນະ. ປະມານຈັກມື້ເພິ່ນຈັດອີ່ພໍ່ ງານກິນງະນີ້? ແລ້ວກໍຮູດເຂົ້າ ຮູດເຂົ້າແລ້ວ ແລ້ວກໍກິນ ແລ້ວກໍເຮັດ ກໍຫາເງິນ ເຮັດງານ. ເຮັດງານຈັກມື້? ສອງສາມມື້ບໍ່? ຮອດບໍ່? ປະມານມື້ໜຶ່ງບໍ່? ສາມສີ່ມື້. ໂອ້ ສາມສີ່ມື້ພຸ້ນໄດ໋ພີ່ນ້ອງເອີຍ. ຖ້າວ່າໄດ້ຜົນຜະລິດຫຼາຍ ໄດ້ໝາກລະ ໄດ້ໝາກຜົນຫຼາຍ ໄດ້ເຂົ້າຫຼາຍເນາະ ກໍເຮັດຫຼາຍມື້ເນາະ. ໂດຍ ຂອບມົກຂອບໃຈອີ່ພໍ່ເອີຍ. ຍ່າງເບິ່ງບັນຍາກາດເຮືອນຊານຂອງຊາວບ້ານເຂົາເຈົ້າກ່ອນພີ່ນ້ອງເນາະ ກ່ອນຈະໄປອີກໜຶ່ງໝູ່ບ້ານນະ. ບ່າວໂນດອາດຈະບໍ່ໄດ້ລົງເລິກນະ ຂຶ້ນໄປເທິງເຮືອນເທິງຊານເພິ່ນ ເພາະວ່າຢ້ານເຮືອນຊານເພິ່ນເປື້ອນນະ. ໃນຊ່ວງນີ້ກໍເປັນຊ່ວງລະດູຝົນແດ່ພີ່ນ້ອງນະ ກໍບໍ່ກ້າຂຶ້ນ. ແຕ່ວ່າຊ່ວງແລ້ງນີ້ເຮົາຍັງພໍໄດ້ຂຶ້ນໄປລົມກັບເພິ່ນຢູ່ເທິງເຮືອນເທິງຊານນະ ກະພໍໄດ້ຢູ່ພີ່ນ້ອງນະ. ກໍແລ້ວກໍໄປເບິ່ງກິດຈະກຳເພິ່ນເຮັດໃນເຮືອນໃນຊານນະ. ແຕ່ວ່າຖ້າວ່າເຮົາມາໃນຊ່ວງຝົນແບບຊີ້ນີ້ ບ່າວໂນດກໍຕ້ອງຂໍອະນຸຍາດນຳ FC ໝົດສູ່ຄູ່ສູ່ຄົນແຫຼະ ທີ່ວ່າເຂົ້າມາເບິ່ງຄລິບເນາະ ກໍຊິບໍ່ໄດ້ຂຶ້ນເຮືອນໄປເບິ່ງເຮືອນຄົວເພິ່ນ ຫຼືວ່າເບິ່ງໃນເຮືອນເພິ່ນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ ກະຕ້ອງຂໍອະໄພນຳນະ. ຈະຂຶ້ນໄດ້ແຕ່ບາງຫຼັງຄາເຮືອນເທົ່ານັ້ນພີ່ນ້ອງເອີຍເນາະ. ເອົາ ອັນນີ້ຄືບ້ານອາດືພີ່ນ້ອງ ໝູ່ບ້ານແຫ່ງຂຸນເຂົາ ຢູ່ໃນຂຸນເຂົານະ 360 ອົງສາ ຈະເປັນໝູ່ບ້ານຂຸນເຂົາຢູ່ຕາມເສັ້ນທາງໂຮຈິມິນ ຫຼືວ່າເສັ້ນທາງແຕ່ສະໄໝສົງຄາມເນາະ. ແຕ່ວ່າມາໃນປັດຈຸບັນນີ້ກະເປັນຖະໜົນຫົນທາງທີ່ວ່າດີແລ້ວພີ່ນ້ອງນະ ຜູ້ຄົນກະຫຼວງຫຼາຍທີ່ວ່າເຂົ້າມາຢູ່ໃນເຂດນີ້ນະ. ໂອ້ ເພິ່ນລ້ຽງງົວ. ສຳບາຍດີ. ໂອ້ ເພິ່ນລ້ຽງງົວລ້ຽງແບ້. ສະບາຍດີພໍ່ ສະບາຍດີ. ສະບາຍດີ. ບ້ານຊວນ ບ້ານຊວນ ລ້ຽງແບ້ເນາະ. ໄປໄຮ່ບໍ່ໄດ້. ບໍ່ໄດ້ ພະເຖົ້ານີ້ ປະໄວ້ຈັ່ງຊີ້ເລີຍບໍ່ ລ້ຽງ? ລ້ຽງໝົດ ຕົວນີ້ລ້ຽງ. ອັນນີ້ແບ້ອີ່ພໍ່ມັນເລີຍ. ເອົາໃບອັນນັ້ນມາໃຫ້ກິນພີ່ນ້ອງ ໃບຫຍ້າຢູ່ແຄມທາງນະ ເພິ່ນຕັດມາໃຫ້ງົວໃຫ້ຄວາຍກິນເນາະ. ຝົນຕົກແລ້ວມັນໄປບໍ່ໄດ້ເນາະ ກໍຈຳເປັນຕ້ອງໄດ້ລ້ຽງຕາມກ້ອງຕາລ່າງເຮືອນແບບຊີ້ພີ່ນ້ອງ. ອັນນີ້ຄືການລ້ຽງງົວລ້ຽງຄວາຍນະ. ອີ່ພໍ່ກໍລ້ຽງງົວບໍ່? ລ້ຽງງົວ. ໂອ້ ໃສງົວອີ່ພໍ່ຢູ່ໃສ? ນີ້ຕົວໜຶ່ງ. ຕົວນີ້ຕົວໜຶ່ງ. ພຸ້ນພີ່ນ້ອງ ຢູ່ພຸ້ນອີກນະ. ເພິ່ນລ້ຽງງົວ ເພິ່ນປະໄວ້ຕາມເດີ່ນແບບຊີ້. ບໍ່ໄດ້ໃສ່ອາຫານບຳລຸງມັນຫຍັງເນາະ ລ້ຽງແບບທຳມະຊາດເນາະ. ລ້ຽງທຳມະຊາດ ບໍ່ມີບຳລຸງ. ບໍ່ມີບຳລຸງນະ ລ້ຽງແບບທຳມະຊາດ ອີ່ພໍ່ເພິ່ນວ່າ. ເອົ້າ ອັນນີ້ຄືວິຖີຊີວິດຂອງຊາວບ້ານເຂົາເຈົ້າ ຍາມທີ່ວ່າບໍ່ໄດ້ໄປໄຮ່ໄປສວນພີ່ນ້ອງເອີຍ. ຜູ້ເຖົ້າຜູ້ແກ່ກໍຊິລ້ຽງງົວລ້ຽງຄວາຍນະ ຕາມເດີ່ນບ້ານແບບຊີ້. ຜູ້ເປັນໄວລຸ້ນ ຜູ້ທີ່ວ່າມີແຂງແຮງນີ້ກໍຊິໄປໄຮ່ນະ ໃນຊ່ວງລະດູແລ້ງເນາະ. ໂດຍ ຂອບໃຈ ຂອບໃຈ. ຝົນຕົກລິນແບບຊີ້ກະຍ່າງເລາະໝູ່ບ້ານກະຊິລຳບາກໜ້ອຍໜຶ່ງນະ. ແຕ່ວ່າກໍບັນຍາກາດກໍດີໄປອີກແບບເດ້ພີ່ນ້ອງ ຖ້າວ່າເຮົາມາໃນເຂດນີ້ເນາະ ເປັນເຂດທີ່ວ່າ ໂອ້ ບ້ານໄມ້ທັງໝົດເລີຍ ເປັນເຮືອນໄມ້ທັງໝົດເລີຍພີ່ນ້ອງເອີຍເນາະ. ເອົາ EP ນີ້ກະຕ້ອງຂໍຂອບມົກຂອບໃຈໝົດສູ່ຄູ່ສູ່ຄົນພີ່ນ້ອງ ທີ່ວ່າເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງເນາະ. ດຽວບ່າວໂນດກັບທີມງານເດີນທາງກັນຕໍ່ພີ່ນ້ອງ.